ໄດ້ ບໍ່ໄດ້ເອົາມາແຕ່ທາງ ມາຮອດແຕ່ນ້ອຍແລ້ວເນາະ. ຄົນນ້ອຍແຫຼະນະ. ນ້ອຍ ມີປ້າໄປນີ້ ປ້າອອກໄປນຳເນາະ. ເອົານ້ອງ ໄປ ເອົານ້ອງ ໄປ ເອົາ ເອົາ ອັນນີ້ຄືຜົວຜູ້ເສຍຊີວິດເນາະ ແລ້ວກໍອັນນີ້ຊິເປັນລູກຫຼ້າ ແຕ່ວ່າມາຫຼ້າຜູ້ນີ້ອີກເນາະ ແລ້ວມີລູກຂອງເພິ່ນລະມີຢູ່ສາມ ສີ່ ທາງຜູ້ນີ້. ຄັນອັນມີເດັກນ້ອຍແລະເກີດຢູ່ພີ້ກໍເອົາໄວ້ໃຫ້ເຂົາເຈົ້າຊະ ແບ່ງອອກ ແບ່ງອອກ. ແປ້ງໝູ່ຫັ້ນກໍເອົາອອກໄວ້ເບິດແລ້ວ. ມີແປ້ງນີ້ ຍັງຊິໄປແວ່ອົບຢູ່ໂຮງໝໍອີກ ເພາະວ່າຕາມເກນເຂົາໃຫ້ໄດ້ 2 ໂລ ອັນນີ້ຫາກໍໄດ້ໂລ 8. ແລ້ວ ຖືກແລ້ວເດີ ເຮືອນຮອດຊານແລ້ວ ບາດນີ້ລົງ ລົງ ລົງ. ເອົາ ຮອດແລ້ວພີ່ນ້ອງ ຮອດແລ້ວ ນີ້ ຮອດແມ່ອົນແລ້ວບາດນີ້ ນອນ ນີ້ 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 ໃຫຍ່ໃຫ້ສູງ ໃຫ້ ແຮ່ງອັດໜ້າໄວ້ ໃຫຍ່ຂາແຮ່ງອັດໜ້າໄວ້. ໄຂ່ຄູນອ້າຍ ໄປ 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 ໄປກ່ອນບາດນີ້ ໄປພີ່ນ້ອງ. ໃຊ້ຖົງເຄື່ອງ ເຄື່ອງຫຍັງ? ນີ້ນະ ນີ້ ນີ້ ຕົວນີ້ ຖົງຫຍັງ ຂອງໃຜ? ຂອງໃຜອັນນີ້? ບໍ່ແມ່ນເສື້ອຍ່າແດງ ອັນຄຸງອັນນັ້ນ. ຮະ? ເອີ ກະເປົາຍ່າແດງ ບໍ່ໃສ່ຖົງ. ໃຊ້ກະແຈເດ້. ເອົາ ກະແຈເດ້ ກະແຈລົດຫຍັງ? ກະແຈລົດຈັກເອົາອອກແລ້ວບໍ່? ດຽວກະແຈລົດຈັກຢູ່ພຸ້ນເດີ. ໄປ ອັນນີ້ກະຄົນໄຂ້ ເມືອສົ່ງຄົນໄຂ້ພ້ອມອີກ. ໂອ້ຍ ນີ້ເປັນນ້ອງຂອງພໍ່ພີ່ນ້ອງເອີຍ ນ້ອງຂອງພໍ່. ເດ້ ອັນນີ້ກໍຄືໜ້າບູດຢູ່. ຍັງບໍ່ໄດ້ນອນ. ຍັງບໍ່ໄດ້ນອນ. ໄປ ຈັ່ງເຮົາຂຶ້ນໄປຢູ່ໄດ້ພີ່ນ້ອງເອີຍ ໄປຕໍ່ອີກໄດ້ນີ້. ກຳຈັດອອກ. ຄູ່ສັງຄະທານກໍຍັງອີກ ລ້ານໜຶ່ງ ໃສ່ລ້ານໜຶ່ງ. ເບິດແລ້ວບໍ່ໂປຣໂມຊັນນະ? ຄືບໍ່ມີຊື່ຂ້ອຍໃນຜູ້ຮັບລາງວັນເລີຍ? ຮະ? ບໍ່ມີເນາະ. ແລ້ວເພິ່ນຊິເປີດອີກບໍ່? ບໍ່ເປີດລະ ບໍ່ເປີດລະ. ໄປນະກັນ. ໂອເຄ ໄປເບົາກ່ອນ ຫ້ອງນ້ຳກ່ອນ. ເປີດລະ. ຢື້ອອກອີກກໍໄດ້ ຢື້ອອກມາກ່ອນ. ອອກບໍ່ເປັນ. ດຶງທ້ອງມັນຂຶ້ນ ຈັບໄວ້ດຶງນີ້. ໄປ ຖືກກອງ. ເດ້ ຂີ້ຕົມເຕັມເລີຍ. ໂອ້ ເສັດແລ້ວແມ່. ນີ້ ນີ້ ໂອ້ໂຫ ເບິ່ງຂະໜາດ ໂອ້ ເຕັມໜ້າກອງເລີຍ. ປາດໂທ້ ເບິ່ງ ເບິ່ງ. ບໍ່ເວົ້າດອກ ບໍ່ເວົ້າດອກ ເອົາໂລດ ຂ້ອຍຮັບປະກັນ. ເອີ ເອົາໂລດນະ. ເອົາ ພີ່ນ້ອງ ບັດນີ້ກະຮອດບ້ານສ້າງປຸງບອນຮຽບຮ້ອຍເນາະ ພີ່ນ້ອງເນາະ. ຈາກນາກາຍມາຍົມມະລາດນີ້ປະມານ 70-80 ກິໂລ ກໍໃຊ້ເວລາຢູ່ 3 ຊົ່ວໂມງເນາະ. ທາງຍາກ ຍາກສົມຄວນເລີຍ. ດຽວເຮົາໄປສົ່ງອາວເຮົາກ່ອນພີ່ນ້ອງ ໄປສົ່ງອາວບ່າວຕຽງກ່ອນ. ໝູ່ກັນນະເບິ່ງ ຈັນນະ ເປັນສາວພ້ອມກັນ. ບ້ານນີ້ກໍເປັນບ້ານຊົນເຜົ່າໂຢຍ ເຊິ່ງມີສອງກຸ່ມບ້ານຮ່ວມກັນເນາະ ນັ້ນກໍຄືມີບ້ານສ້າງ ບ້ານປຸງບອນ ແລະເພິ່ນກໍເລີຍຕັ້ງຊື່ໃໝ່ວ່າເປັນບ້ານສ້າງປຸງບອນ. ທີ່ຈິງກໍເປັນເຊື້ອສາຍລາຍລ່ອງອັນດຽວກັນຫັ້ນແຫຼະ ທັງສອງບ້ານນີ້ກໍໄດ້. ໄປເບິ່ງບ່ອນທີ່ບ່າວຕຽງຄຳເກີດເນາະ ດຽວຊິພາໄປເບິ່ງມື້ນີ້. ອຶບ ອຶບ ນີ້ສະພາບນີ້ເປັນໃດລະ? ຂອງແທ້. ໂອ້ ຮອດແລ້ວພີ່ນ້ອງ. ບ້ານນີ້ຫາ ທາງທິດຕາເວັນອອກນີ້ຊິເປັນພູດິນ ແຕ່ວ່າທິດຕາເວັນຕົກຫັ້ນຊິເປັນຜາເນາະ ຫຼືວ່າພູເຂົາຫີນປູນ. ຂຶ້ນໄດ້ບໍ່ນີ້? ຈັກ ຈັກຂຶ້ນບໍ່ໄດ້ເລີຍ. ຈັກບໍ່? ຈັກຂຶ້ນບໍ່ໄດ້. ໄດ້ຕິອ້າຍ? ບ່ອນເກີດໂຕແລ້ວອ້າຍ ດອນນີ້ອັນດອນໂຕເກີດ. ໃຜອັນນະ? ມາກ່ອນ. ໜ້າຄືອີແກ້ວເລີຍ. ປ້ຳໃຈ ອີປ້ຳໃຈ ອີປ້ຳໃຈ. ລົງນີ້ບໍ່ໄດ້ແມ່ນບໍ່? ລົງທາງນີ້ໄດ້ບໍ່? ບໍ່ຮູ້ອີກ ເພິ່ນກໍໄປຢູ່ດົນພຸ້ນລະ ຢູ່ຫົວພູ. ອ້າຍ ມາຮອດແລ້ວ ຮອດແລ້ວ. ຮັລໂຫຼ ສະບາຍດີ. ມາຮັບພໍ່ເພິ່ນ. ນັ່ງຫຼາຍ. ເມືອເຮືອນກັນແລະສະບາຍເຮືອນໃໝ່ພຸ້ນ ກໍຍັງຢູ່ຢູ່. ຊິໄດ້ເອົາອີ່ສັງແດ່ລົງຢູ່ນີ້? ເປັນໃດ ເປັນໃດ? ເມື່ອຍຮອດກົ້ນພຸ້ນແລ້ວ. ເອົາຕົວໃດອີກລົງຫາ? ພຸດ ເບິ່ງດູ ເອົາຕົວໃດອີກລົງຫາ? ໃສ່ ເບິ່ງລົດເຮົາພີ່ນ້ອງ ໂອ້ ເບິດຄັກເລີຍ. ນີ້ ນ້ອງສາວຫຼ້າເພິ່ນ ກໍແພງແລ້ວເນາະ ຖາມ. ແກ່ງຫົວໄດ້ ບໍ່ໃຫ້ໄດ້ ໄປເລີຍ. ປ້າ ໂອ້ ປ້າເພິ່ນໃຫ້ ເພິ່ນແຈ້ງນັ້ນ ໄປເດີ ເດີ ຖ້າເຮົາໄປເດີ ຈັກໜ້ອຍມັນຊິຄ່ຳເດີ ໜ້ອຍມັນຊິຄ່ຳ. ເອົາ ດີໄວໆ ຢ່າສູ່ເມື່ອຍອີກຊະ ດີເຊົາຄັກແນ່ເລີຍຊະ ບັດນີ້ຮະ. ດີແລ້ວ ເຊົາແລ້ວ ຕັດໃໝ່ເດີ ເຊົາແລ້ວ ເດີ ຫົກເດີ. ໂອ້ ຍັງໃຫ້ຫຼໍ່ຢູ່. ເຮົາໄດ້ຍິນເຂົາວ່າເຈົ້າຫັ້ນກ່ອນຈັ່ງເປັນແຫຼະ ມັກກິນເຫຼົ້າແລ້ວລະຂຶ້ນໄປປີນພູ ບໍ່ພັກຜ່ອນແດ່ລະກິນເຫຼົ້າແດ່ ແຕ່ກີ້ນະ ເຂົາລາຍງານເຮົາມານະ. ເຫຼົ້າກໍມີແຕ່ປາງບຸນປາງນັ້ນ. ນັ້ນແຫຼະ ຍັງວ່າເພິ່ນກິນເຫຼົ້າຂາວແລ້ວແບບວ່າເມື່ອຍແຕ່ບໍ່ພັກນະ ຄືໄປເລີຍຫັ້ນນະ ຄວາມໝາຍຫັ້ນນະ. ແລ້ວມັນກະ ມັນເຮັດໃຫ້ສຸຂະພາບເຮົາເນາະ ມັນກະ ແມ່ນ ເຮົາເມື່ອຍຢູ່ ເຮົາພັດບືນຝືນຮ່າງກາຍຕົວເອງ ແລ້ວມັນເປັນ. ຄັນຮູ້ຊິໄປແລ້ວກະພັກຜ່ອນກ່ອນ ແບບຊີ້ນະ. ເດີ ໄປເລີຍເດີນີ້ເດີ ເອົາເດີ. ອັນນີ້ນ້ອງ ນີ້ແຫຼະ ນີ້ແຫຼະພີ່ນ້ອງ ບ່ອນທີ່ບ່າວຕາຄຳເກີດແຕ່ກ່ອນ ເຮືອນນີ້ຕັ້ງຢູ່ຈຸດນີ້ແຫຼະເນາະ ຕັ້ງຢູ່ຈຸດແຖວເລົ້າເຂົ້ານີ້ແຫຼະ ເປັນເຮືອນແຕ່ເກົ່າແຕ່ກີ້ທີ່ພໍ່ແມ່ພາຢູ່ເນາະ ກໍເກີດຢູ່ຈຸດນີ້ແຫຼະ ເປັນບ່ອນທີ່ບ່າວຕາຄຳເກີດເນາະ. ກໍອັນນີ້ກໍເປັນເຮືອນເກົ່າເຮືອນແກ່ຕັ້ງແຕ່ປູ່ແຕ່ຍ່າເນາະ ກໍພໍ່ບ່າວຕຽງແຫຼະ ເປັນຄົນທີ່ເລື່ອຍໄມ້ເລື່ອຍຕອກແຕ່ສະໄໝກ່ອນນະ. ສຸດທ້າຍກໍປະໃຫ້ນ້ອງຊາຍເພິ່ນຢູ່ເຝົ້າຈຸດນີ້ເນາະ. ພວກເຮົາກໍໄປ ເອີ້ນວ່າໄປສ້າງສາພັດທະນາຢູ່ບ່ອນໃໝ່ ໄປຕັ້ງຫຼັກປັກຖານຢູ່ບ່ອນໃໝ່ເນາະ. ໄປ ດຽວເຮົາໄປມອບປູປາ ແລ້ວກໍມອບເງິນໃຫ້ເຂົາເຈົ້າຈັກໜ່ອຍ. ໄປ ຫິ້ວ ໂອ້ຍ ແພ້ຢູ່ບໍ່? ເອົາລູກເຂີຍມາຫິ້ວ. ມາຮອດແລ້ວເນາະພີ່ນ້ອງເນາະ. ດຽວລໍຖ້າເຂົາເຈົ້າມາຂົນເອົາເຄື່ອງ ເພື່ອທີ່ຈະໄປຊ່ອຍ. ແຕ່ທີ່ຈິງແລ້ວນະ ເຂົາເຈົ້າໄປຝັງຕັ້ງແຕ່ຕອນ 9 ໂມງພຸ້ນເນາະ ເພາະວ່າຢູ່ບ້ານນີ້ຫັ້ນນະ ມັນມີຄົນເສຍຊີວິດຕື່ມອີກຄົນໜຶ່ງ ກໍເລີຍຈຳເປັນຕ້ອງໄດ້ເອົາໄປຝັງຕັ້ງແຕ່ເຊົ້າເນາະ. ຖືວ່າສອງສົບນະ ຢູ່ໃນບ້ານນີ້ພີ່ນ້ອງ ກໍເລີຍເອົາໄປຝັງແລ້ວ. ຂອງຢູ່ຂອງກິນນີ້ກໍຄືເອົາມາປະໄວ້ໃຫ້ອ້າຍນ້ອງທີ່ວ່າມາອົບອຸ່ນຢູ່ໃນເຮືອນເຂົາເຈົ້າໄດ້ກິນ. ບໍ່ ກຳລັງເອົາປາ ເອົາປາໄປເຮືອນທີ່ເພິ່ນເສຍຊີວິດຫັ້ນເນາະ ກັບເຄື່ອງ ປາແລ້ວກໍເຄື່ອງພວກນີ້ແຫຼະ ແມ່ນເບິດແຫຼະ. ໂອ້ ແບກກໍແບກບໍ່ໄດ້ເນາະອ້າຍເນາະ. ໄມ້ ໄມ້ສອງຄົນເດີ. ດຽວເຮົາເຂົ້າໄປໃນເຮືອນພຸ້ນບັດນີ້. ໂອ້ ຫາມສອງຊິຄືຢູ່ ໂຕນີ້ຫາ ມັນກໍໜັກສົມຄວນຢູ່ເດ້ 30 ປາຍໂລພຸ້ນ. ອູ້ຍ ເລິກແທ້ອັນນີ້ ມັນບວມເບິດເນາະ. ນ້ອງຜູ້ເສຍຫັ້ນແມ່ນບໍ່? ໂອ້ຍ ມາແຕ່ ເຈົ້າລະຢູ່ໃສ? ຄູນຄຳ. ຮະ? ເມືອງຄູນຄຳ. ໂອ້ ຢູ່ຄູນຄຳພຸ້ນ. ໄປ ດຽວມາເບິ່ງນີ້ເຮືອນເພິ່ນເນາະ ພີ່ນ້ອງເນາະ. ໄອ້ນ້ອງເຂົາເຈົ້າກໍມາແຕ່ຄູນຄຳພຸ້ນເດ້. ປາດໂທ້ ເບິ່ງດູ ເບິດລະບໍ່? ຍັງບໍ່? ຍັງຢູ່ບໍ່ອ້າຍ? ຈັງຫວະເຮົາກໍກຳລັງເຈົ້າ ໄປຂຶ້ນເທິງ. ເກັບແລ້ວບໍ່? ຮະ ເກັບເບິດລະ? ເຂົາບໍ່ໄດ້ຫຼິ້ນ ເກັບເບິດແລ້ວເນາະ. ຜູ້ໃດໄດ້? ໂທກໍບໍ່ຮັບ. ບໍ່ມີໂອກາດໄດ້ຊາກແບັດ ເວົ້າແນວນັ້ນຊະ. ເອົາໄປໄວ້ໄປນຳໂລກໄປເລີຍ. ພີ່ນ້ອງ ແໝ ເປັນເວົ້າມັນກໍບໍ່ຄືເຈົ້າພາບ ເຈົ້າພາບ ມັນບໍ່ຮາວເຈົ້າພາບ. ລາວໂຄ້ງທາງພຸ້ນ. ໄດ້ ບໍ່ໄດ້ເອົາມາແຕ່ພາ ມາຮອດແຕ່ນ້ອຍແລ້ວເນາະ. ຄົນນ້ອຍແຫຼະນະ ນ້ອຍ ນ້ອຍ ອັນນ້ຳໜັກກະໂລ 8 ໂລ 8 ບໍ່ 2 ໂລ ໂລ 8 ໄດ້ແຕ່ໂລ 8 ໄປ ຢາຍກັນ ປານເງິນກິນຫຼິ້ນ. ເຮີ້ຍ ນີ້ເດີ ຄົນນ້ອຍ ເອີ ປ້າໄປນີ້ ໄປປ້າ ອອກໄປນຳເນາະ ເອົານ້ອງ ໄປ ເອົານ້ອງ ເອົານ້ອງເຂົາອອກນອກ ຄືໄປຢູ່ພຸ້ນລະ. ນັ່ງນີ້ລະ ນັ່ງນີ້ລະ ໃຊ່ແມ່ ເບິ່ງໄດ້ປີ ຜູ້ນ້ອຍນະນັ່ງເທິງ ເບິ່ງຫົວນ້ອງ ປ້ານັ່ງພຸ້ນ ເດ ມັນເບະໃຫ້ ນັ່ງນີ້ ໝໍນີ້ນັ່ງນີ້ ໃຊ່ອີ່ຫຼານນະ ເອົາຜູ້ນີ້ ຜູ້ກຸກມັນຈະຕິດຜູ້ ມາເຮັດຂ້າວກິນ ຈັບມັນຢູ່ທີ່ ນີ້ຄືຜົວຜູ້ເສຍຊີວິດເນາະ ແລ້ວກໍອັນນີ້ຊິເປັນລູກຫຼ້າ ແຕ່ວ່າມາຫຼ້າຜູ້ນີ້ອີກເນາະ ແລ້ວມີລູກຂອງເພິ່ນລະມີຢູ່ສາມ ສີ່ ທາງຜູ້ນີ້. ອັນນີ້ບ່າວຕຽງຄຳຖາມອັນນີ້ຊະເນາະ ວ່າຕອນນີ້ນີ້ ຄ່າໃຊ້ຈ່າຍຢູ່ໃນອັນນີ້ເຮົານີ້ປະມານເທົ່າໃດ? ຄ່າໃຊ້ຈ່າຍ ຄ່າສົບຄ່າເມນ. ຍັງບໍ່ທັນໄດ້ ອາຫານວຽກອາຫານແກ້ວກໍຍັງບໍ່ທັນໄດ້ ຍັງບໍ່ທັນລະບວກ ຍັງບໍ່ທັນລະລວມ ອາຫານວຽກອາຫານແກ້ວ ເອົາໄປຕິດ ເອົາໄປຈ່າຍເບິດ. ມີແຕ່ເຂົາ ສະຫຼຸບຊະ ມື້ນີ້ຮະ ໃຜຊິໄດ້ຈ່າຍເລີຍ. ມື້ນອນເລີຍ ມີແຕ່ໄປຫາເຂົາ ພຸ້ນ ນອນຢູ່ເຮືອນພຸ້ນ ພໍດີ ມື້ນອນມື້ນີ້ ພໍດີຈັ່ງຊີ້ເນາະ ເຮົາເປີດຮັບບໍລິຈາກຫັ້ນ ແລ້ວໄດ້ເງິນຢູ່ 11 ລ້ານເບິດນັ້ນນະ ເຮົາຄິດວ່າມັນກໍໜ້າຈະພຽງພໍບໍ່ ສຳລັບຄ່າໃຊ້ຈ່າຍນະ ເຮົາລະຢາກສະຫຼຸບໃນມື້ນີ້. ພໍກໍດີກວ່າບໍ່ມີຜູ້ຊ່ວຍ. ແລະ ຢາກໃຫ້ສະຫຼຸບມື້ນີ້ວ່າມັນບໍ່ພໍເທົ່າໃດ ໃຫ້ທຸກຄົນໄດ້ຮູ້ ໃຫ້ທຸກຄົນໄດ້ຮູ້ນຳກັນ. ນອກຈາກຮອດຊ່ວງທີ່ເຮົາຢູ່ນີ້ໄດ໋ ຊ່ວງທີ່ເຮົາຢູ່ນີ້ ໂທຫາ ໂທຫາມັນນະ ຄ່າເມນ ຄ່າອີ່ຫຍັງເທົ່າໃດ ແລະ ທີ່ເຫຼືອເທົ່າໃດຫັ້ນແຫຼະ ໃນເງິນ 11 ລ້ານທີ່ເອົາມາມື້ນີ້ນີ້ ມັນເຫຼືອບໍ່ ຫຼືບໍ່ພໍ ແລ້ວເຮົາຢາກຮູ້ເນາະ ເພາະວ່າດຽວນີ້ນີ້ຍັງມີວຽກຂອງຜູ້ນ້ອຍນີ້ອີກ. ແມ່ ຍັງມີເບີອີກນີ້ ມີແຕ່ເຟສ. ເອົ້າ ເຮັດແນວໃດອັນນີ້ຫາ ຊິເມືອແນວໃດເນາະ ເຮົາກໍບໍ່ຕຽງກໍຖືວ່າໄດ້ມອບເງິນມອບຄຳໃຫ້ເພິ່ນເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ ເປັນການຊ່ອຍເຫຼືອໃນການຈັດງານສົບເມນຫຍັງ ທຸກສິ່ງທຸກຢ່າງ ເອົາໄວ້ໃຫ້ອັນແອນ້ອຍທີ່ເກີດໃໝ່ແມ່ນຫັ້ນນະ ຜູ້ໃດເກີດແລ້ວກໍເອົາໃຫ້ເຂົາເດີ. ນີ້ເຄື່ອງເດັກນ້ອຍມາແຕ່ໂຮງໝໍນີ້ ເຄື່ອງບັກ ນາງ ໂຕນົມຈ້ອຍໄດ້ລູກເອົາອອກມາແລ້ວ. ນີ້ນ້ຳດື່ມເພິ່ນເອົາມາແຕ່ໂຮງໝໍພ້ອມ ນ້ຳດື່ມ ນ້ຳດື່ມເອົາໄວ້ກິນໂລດ. ເອົາອອກໂລດນ້ຳ ນົມນັ້ນ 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 ເປົານົມ ນີ້ເປົານົມ ໂທຫາຍາດ ໂທຫາຜູ້ມີເຂດ ໂທຫາອີໜຸ່ມ ອັນດຽວກັນ. ຄັນອັນມີເດັກນ້ອຍແລະເກີດຢູ່ພີ້ກໍເອົາໄວ້ໃຫ້ເຂົາເຈົ້າຊະ ແບ່ງອອກ ແບ່ງອອກ. ແປ້ງໝູ່ຫັ້ນກໍເອົາອອກໄວ້ເບິດແລ້ວ. ມີແປ້ງນີ້ ຈຳນວນໃດໜຶ່ງກໍເອົາຕິດໄປໂລດ ຕົວໃດມັນເປັນໄຊນະ. ເອົາໄປແລ້ວ ເອົາໄວ້ ມັນອື່ນນະ ໂຕນັ້ນ ຫາເບິ່ງດູໂຕໃດມັນໃຫຍ່ ໂຕໃດມັນໃຫຍ່ແລ້ວເອົາໃຫ້ທາງພີ້ໂລດ. ໄດ້ມື່ນຕາເດ້. ເອົາມື່ນຕາຢູ່ແລ້ວ ເມືອນາກາຍເດີ ເມືອເປັນສາວນາກາຍເດີລູກເດີ ໃຫຍ່ສູງຢູ່ພຸ້ນ ແລ້ວຈັ່ງມາຢ້ຽມມາຢາມເອື້ອຍເນາະ. ອີກໄດ໋. ໂອ້ຍ ເລື່ອນລົງກ່ອນ. ຍັງໄດ້ມັດຂໍ້ຕໍ່ແຂນ. ແປ້ງໄດ້ຊະ ບໍ່ໄດ້ເອົາເຜັດດຽວ ເອົາໃຫ້ແມ່. ແມ່ແລກເກີດ. ຂ້ອຍຊວນພໍດີມື້ນັ້ນແຫຼະ ໂທຫາມື້ຄືນນີ້ນອນຈົນບໍ່ຫຼັບ. ຊວນພໍດີມື້ ມື້ນີ້ມັນບໍ່ເມືອນຳ ຂ້ອຍຈະເອົາພໍດີເມືອນຳ. ວ່າມາເອົາເສື້ອຂາວມາເຫີ ເສື້ອຂາວໄປວັດ ແລ້ວໄປຊື້ໄປເຄນຢູ່ວັດ ຢູ່ວັດເດີ ຊາວ ແລ້ວບໍ່ທັນໄປເຄນລະຕື່ນກ່ອນເສຍ. ໂອ້ຍ ມັນຕາໃຫຍ່ ຕ້ອງເອົາໄປເດີ ຈັກຊິໄປຍ່ຽວສ່ຽວ. ເອົ້າ ໂອ້ ຈັ່ງແມ່ນແທ້ເພິ່ນເນາະ. ມືຕາໃຫຍ່ຂຶ້ນເລີຍ. ສ່ຽວຄົນສ່ຽວຢູ່ນັ້ນນະ. ເອົາເມືອພຸ້ນເດີລູກເດີ. ໄດ້ ແມ່ໃຫຍ່ ໄປອົບໄປໃຫຍ່ໄປສູງຢູ່ພຸ້ນເດີລູກເດີ. ແມ່ໃຫຍ່ຈັ່ງມາໃໝ່. ບົດອັນນັ້ນລະບໍ່ຄວບເອົາຂະໝ້ອມວະ. ປານະໄປເຮັດໃສ່ນ້ອຍລາຍໄດ້ ໄປສວນນັ້ນກະ ໂອ້ ກໍຊື້ໂລດເລີຍກໍເພື່ອຢາກໄດ້ເອົາແພງ. ເອົາ ແທ້ເຮົາກັບກ່ອນໄດ້ເດີບັດນີ້ເດີ. ຢູ່ດີມີແຮງເຈົ້າກໍດີ. ໄປພີ່ນ້ອງ ບັດນີ້ຕຽມໂຕອອກໄປລົດຕໍ່ເນາະ. ບັດນີ້ແທ້ເຮົາກໍຕຽມກັບ ເພາະວ່າມັນຄ່ຳແລ້ວ ຍັງຊິເອົາແອນ້ອຍໄປອົບອີກເນາະ ຢູ່ໂຮງໝໍ. ໂອ້ຍ. ຈັ່ງໃດລາວຫາຍ ລາວບໍ່ມາ ມາລາວບໍ່ມີບ່ອນນັ່ງນະ. ໄປກັບບັດນີ້ ໄປໃສລະ ປາເດ້ຊະ ຍັງຢູ່ ຍັງຢູ່ຊື່ ລາວຢາກນອນນີ້. ບໍ່ໄດ້ອັນນັ້ນບໍ່ ບໍ່ໄດ້ອັນໄປແກ້ນັ້ນບໍ່? ໄປຊັ້ນ ບາຍບາຍນ້ອງ. ລູກຊາຍຫຼ້າເຂົ້າໂລດ ແນບຫັກຕັບໜຶ່ງ ຖ້າແນບກັບຜັກແນບມັນ ອ້າຍນີ້. ໂອ້ຍ ເຂົາວ່າ ຫັກຕັບ ເຂົາວ່າແມ່ອີນີ້ແຫຼະ ມັນຢາກດຶງດູດເອົາເວຍບໍ່ ເບິ່ງເຮົາໄປສົ່ງໄປວຽກໄປແກ້ວບໍ່. ແມ່ນ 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 ຄວາມຈິງເອົາ ໃຫ້ໂຊກດີເດີ ໃຫ້ໄດ້ເປັນລູກເປັນຫຼານເນາະ ອີ່ຫຼ້າເດີ. ເມືອກໍໃຫ້ມີຜູ້ລ້ຽງຜູ້ຫຍັງໃຫ້ໃຫຍ່ສູງເດີອີ່ນາງເດີ. ຄົນເດີ ເຮັດກະຢ່າ. ເປັນຫຍັງຊະນະບ່າວ ງົວຄວາຍຍັງອີ່ຕົນແມ່ນບໍ່? ຄົນໃດ ທີ່ຈິງຫັ້ນນະ ມັນ ເຮົາກໍສຸດວິໄສແລ້ວ ທີ່ຈິງຢາກຊ່ອຍແມ່ເພິ່ນກໍຢາກຊ່ອຍ. ມັນເບິດ ມັນເບິດເລືອດ ເບິດແຮງກ່ອນເນາະ. ເບິດແຮງ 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 ເບິດເລືອດ ແລ້ວກໍແບບຖ້າເລືອດໜ້ອຍໜຶ່ງບໍ່ໄດ້ເລີຍນະ. ມັນຖ້າບໍ່ໄດ້ເນາະ. ຄັນນີ້ວ່າ 5 ນາທີ ຫຼືວ່າ ປຶດດຽວນີ້ 6 ນາທີ 2 ນາທີກໍຄືວ່າໂອເຄເນາະ. ດຽວນີ້ ໄປ ເຮົາກັບໃສ ຍາຍເດ້. ໄປລະຍາຍເດ້. ຕອນນີ້ກຳລັງເດີນທາງກັບພີ່ນ້ອງ ກະເພິ່ນກຳລັງໂທລາຍງານເອື້ອຍເພິ່ນ ເອື້ອຍໂອນ. ຈຳເອື້ອຍກໍໄດ້. ບໍ່ແມ່ນປິ່ນຫານບໍ່? ໂອ້ ລາກລີນໃສ່ລະບຸ. ແມ່ນເບີຍ. ລາກລີນໃສ່ປາແລ້ວ. ຍັງຊິໄປແວ່ອົບຢູ່ໂຮງໝໍອີກ ເພາະວ່າຕາມເກນເຂົາໃຫ້ໄດ້ 2 ໂລ ອັນນີ້ຫາກໍໄດ້ໂລ 8. ອົບໃຫ້ນ້ຳໜັກຂຶ້ນ ອົບໃຫ້ມັນໃຫຍ່ຂຶ້ນ ແລະໄດ້ປະມານ 2 ໂລ ແລະຕາມເກນແລ້ວເຂົາຈັ່ງໃຫ້ອອກ. ເນັດ. ເປັນອະໄລໄປຖາມເຂົາເຈົ້າໃຫ້ບໍ່? ເພິ່ນກະ ຄັນບໍ່ແມ່ນເຮົາກະຄືຊິບໍ່ໃຫ້ດອກ. ກະຍ້ອນວ່າເຮົານີ້ແຫຼະ ບໍ່ມີມືກຸມ. ຄັນຜູ້ອື່ນຂໍ ເຂົາເຈົ້າກະຍັງຄຶດຍາກຢູ່. ອັນນີ້ເວົ້າໃຫ້ຖ້າເຮົາໄປລ້ຽງແຫຼະ ຄືເຂົາຮອດດີໃຈພຸ້ນແຫຼະ. ດີໃຈແລ້ວວ່າໄປວ່າມານະ ເຂົາໃຫ້ໃນຕະກີ້ນະ ເຂົາບໍ່ໃຫ້ ເວົ້າທຳອິດ. ທຳອິດກໍເຂົາຊິລ້ຽງເອງ ກໍຄືໄອ້ນ້ອງຫຼາຍຄົນເວົ້າຫັ້ນແຫຼະເນາະ. ມີເນັດ ກໍບໍ່ມີສັນຍານ. ບັດສຸດທ້າຍແລ້ວກໍ ລາວກໍ ອີຈັນໄດ້ເປັນຜູ້ເວົ້າ. ບໍ່ມີສັນຍານເລີຍ. ໄອ້ດ້ວຍນົມເບິດແມ່ນໃຜຊິຊື້ໃຫ້. ຄຶດໃສ່ອະນາຄົດນະເນາະ ວ່າຊິເຮັດແນວໃດຈັ່ງລ້ຽງຫຼອນ ເພື່ອຊິໄດ້ໃຫ້ຮອດນັ້ນ 5-6 ປີ ບໍ່ແມ່ນນ້ອຍໆ ກໍລ້ຽງ ລ້ຽງຄົນ. ລ້ຽງຄົນນະ. ຄັນໂຕໝາກໍຍັງເນາະ ຍັງພໍແຮງຫັ້ນນະ. ຈັນໄດ້ເວົ້າ ຕັດໃຈ ພໍ່ຈະບໍ່ມີບັນຫາ ພໍ່ ລາວເສີບໍ່ໄດ້ອີ່ຫຍັງຢູ່ແລ້ວ ເບິ່ງພໍ່ຫາ ພໍ່ອ້າຍນ້ອງເມຍກັນເນາະ. ບໍ່ແມ່ນວ່າເຮົາລ້ຽງແລ້ວເພິ່ນຊິມາຊ່ອຍຢູ່ຕະຫຼອດເລີຍນະ. ໝົດມື້ນີ້ແລ້ວກໍແລ້ວ ບໍ່ມີໃຜຊ່ອຍ FC ກໍໄດ້. ເອີ ກໍແມ່ນຫັ້ນລະ. ເວົ້າແລ້ວຢາກໃຫ້ເຮົາເອົາໄປປົວໃຫຍ່ມາ ຈັ່ງເວົ້າແນວໃໝ່ ຊິບໍ່ຮູ້ເວົ້າແລ້ວເນາະ. ມັນກໍບໍ່ມີແຫຼະນັ້ນນະ ໃຫ້ເຮົາເຜົາໃຫ້ເລີຍ. ກໍຄືອັນຂ້ອຍເວົ້າຫັ້ນແຫຼະປ້າ ຄັນບໍ່ແມ່ນໄດ້ວ່າ ຄືໃຫ້ເຮົາໄປລ້ຽງ ແຕ່ວ່າລ້ຽງຊື່ໆ ບໍ່ແລ້ວ ເອກະສານນິຕິກຳ ມັນຕ້ອງຂຶ້ນກັບເຮົາ. ໂຕຈັ່ງໄດ້ມາອີກ ໄດ້ມາເຮັດນະ. ແມ່ນ ຕ້ອງໄດ້ມາອີກ ໄດ້ມາເຮັດບົດບັນທຶກ ໄດ້ມາເຮັດອັນນັ້ນຄັກແນ່ ມອບຕາມລະບຽບກົດໝາຍ ໃຫ້ເປັນລູກບຸນທຳເຮົາ. ແມ່ນ. ຕ້ອງໄດ້ເຮັດແບບຊັ້ນ. ບໍ່ແມ່ນ ເຮົາຈັ່ງມີສິດ. ເຮົາລ້ຽງໃຫຍ່ແລ້ວກໍໄປເອົາ ບໍ່ແມ່ນ ເຮົາຕ້ອງເຮັດມອບກຳມະສິດໃຫ້ເຮົາ ເປັນຜູ້ດູແລ ເປັນລູກບຸນທຳເຮົາ. ນັ້ນແຫຼະ. ແນວໃດກໍຂຶ້ນຢູ່ກັບເຮົານະ. ກໍຄືເພິ່ນຖາມຮີດຄອງເຮົາວ່າຂຶ້ນກັບຜີເຮົາ ຈັ່ງຊີ້ນະ. ອັນເອື້ອຍມັນກໍໃຫຍ່ເນາະ ເອື້ອຍມັນກໍດີເນາະ. ຈຶ່ງວ່າ ຍ່າເອີຍ ເຮົາ 7 ປີແລ້ວ ອີຕົວນ້ອຍກໍ ເນາະ ຝາກເບິ່ງນ້ອງເຮົານີ້ເດີ ເອີນາ ວ່າເຮັດຄືກັນ. ແລ້ວ ເຖິງແລ້ວເດີ ເຮືອນຮອດຊານແລ້ວ ບາດນີ້ ລົງ ລົງ ລົງ. ອັນນີ້ກະເພາະຂຶ້ນປວດຮາກເລີຍນີ້. ຖ່າຍຄລິບໄປເລີຍ. ເອີຍ. ນ້ອງ ນ້ອງ ຄົນເອົາເຄື່ອງແມ່ນ້ອງ. ໄປ. ອ່ະ ຮອດເຮືອນແລ້ວພີ່ນ້ອງ ຮອດເຮືອນແລ້ວ. ໃສ່ຖົງເຄື່ອງເດ້. ຢູ່ໃນ ເອີ ແມ່ນເບິດຫັ້ນ ລົງເອົາມາເບິດຫັ້ນ. ໄປ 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 ຮອດເຮືອນແລ້ວຈ້າ. ບອກໃຫ້ເພິ່ນໄປເອີ້ນຊັ້ນນະ ເຄີຍເພິ່ນບໍ່ໄດ້ຖ້າໃຫ້ເຈົ້າ. ມາ ແຕ່ຍໍອັນຜ້ານີ້ໄປເອີ້ນເພິ່ນເດ້ ຍໍໄປເອີ້ນເພິ່ນ. ເອົາ ຮອດແລ້ວພີ່ນ້ອງ ຮອດແລ້ວ ນີ້ ຮອດແມ່ອົນແລ້ວບາດນີ້. ນອນ ນີ້ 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 ຊື່ແທ້ລະຟ້າໃສ ວ່າຕິ ຊື່ຫຼິ້ນລະນາງລະນ້ອຍ ແຕ່ງຊື່ໃຫ້ວ່າອີເວນ ອີເວນ. ເອົ້າ ຮ້ອງເວນິດ ຮ້ອງບໍ່ຄ່ອງເວນ. ແຫຼະ. ບໍ່ເອົາໄດ໋. ຟ້າໃສເດ້ ຊັ້ນລະກໍແລ້ວ. ຟ້າໃສ ຊື່ຟ້າໃສ. ຟ້າມືດແລ້ວກໍແຈ້ງເດ້ ມາຮອດເຮືອນຮອດຊານແລ້ວເດີ. ມາຮອດເຮືອນແລ້ວເດີ. ຮອດເຮືອນແລ້ວ ຮອດເຮືອນແລ້ວ. ມັນໜ້າໃຫຍ່ໆ ຄືລູກນີ້ຫວາ. ນ້ອງຢາກເຫັນບໍ່ ນ້ອງບໍ່ຢາກໄດ້ບໍ່ນີ້? ລູກນົກຈະສັ່ງເລີຍ. ປວດແຂງນ້ອງຂອງເພິ່ນເນາະ. ດັງກະໂດ້ງເນາະ. ເອົາແລ້ວ ເອົາ ມາຮອດເຮືອນແລ້ວພີ່ນ້ອງ ຕອນນີ້ຖືວ່າໄດ້ເດີນທາງມາຮອດເຮືອນເປັນທີ່ຮຽບຮ້ອຍລະ. ເອົາອັນນັ້ນມາໃສ່ ເອົາໃສ່ ໃສ່ອັນນີ້ ໃສ່ຄາແກ້ວ. ເນາະພີ່ນ້ອງ ຕອນນີ້ກໍ ເອົາ ໄອ້ນ້ຳມາເບິ່ງນ້ອງ ມາຮັບນ້ອງໄວ້ລູກ ມາໄວ້ ນີ້ ນ້ອງ ວ້າ ນ້ອງສາວເດ້ ໄອ້ນ້ຳເດ້ ນ້ອງສາວ ເບິ່ງດູລູກ ເບິ່ງດູ ອັນນ້ອຍໆນະ ເອົາ ຄຳຄູນເດີ ເອົາ ຄຳຄູນ ຄຳຄູນເດີ. ມາຮັບມາຕ້ອນເອົາໃຫ້ເຈົ້າໃຫຍ່ເຈົ້າສູງເດີ ນາງຟ້າໃສເດີ. ນາງຟ້າໃສໄດ້ ມາຄ້ຳມາຄູນ. ອ້າວ ມັດເອົາແຂນກໍດີ ຈັບ ມາຄ້ຳມາຄູນ ເດີ ຄ້ຳມາຄູນ ໃຫຍ່ມາສູງເດີ ມາໃຫຍ່ມາສູງ ມາລ້ຽງພໍ່ລ້ຽງແມ່ ລ້ຽງພໍ່ລ້ຽງແມ່. ເອົາຫຍັບມາພີ້ອີກບໍ ມັນຄືວ່າ. ເອົາໄວ້ ໄດ້ແລ້ວບໍ່? ໂອ້ຍ ຊິເປັນຫຍັງຢາ ເອົາມາມັດເອົາເທົ່າລະເທົ່າເດີ ຊິໄດ້ແຂນເພິ່ນ ແຂນກໍຈົນບໍ່ຢາກເຫັນ ນ້ອຍແທ້. ຝາກກົດໄລກົດແຊແດ່ເດີພີ່ນ້ອງເດີ. ກໍຕອນນີ້ເອົານາງນ້ອຍເພິ່ນກັບມາເນາະ ກໍຫຼັງຈາກນີ້ກໍຍັງຊິໄດ້ເອົາໄປອົບໄປຫົ່ມຕື່ມຫັ້ນແຫຼະເນາະ ມາມັດຂໍ້ຕໍ່ແຂນເອົາ ຫຼັງຈາກທີ່ພໍ່ແມ່ ພໍ່ເພິ່ນ ຍາດຕິພີ່ນ້ອງເພິ່ນກໍ ໄດ້ລະເອີຍ ຟ້າໃສເອີຍ ມາຢູ່ນຳແມ່ເຖົ້າແມ່ນາຍ ໄດ້ມອບໃຫ້ຄອບຄົວພໍ່ຕຽງຄຳ ລ້ຽງງ່າຍໃຫຍ່ໄວເດີ ເອົາມາລ້ຽງເປັນລູກເປັນເຕົ້າເນາະ. ມື້ນີ້ກໍມາຮອດເຮືອນຮອດຊານແລ້ວ. ອ້າວ ອ້າວ ຫາຍຄົນ ຫາຍຄົນເດີ ລົດໂຕນຄຸມບໍ່ໄດ້ ກ່ອນເຂົ້າ ຫິ້ວຍຸງເຂົ້າແລ້ວ ຫິ້ວຍຸງເຂົ້າເນາະ ເຈົ້າມາໂຮມເດີ ໃຫ້ໃຫຍ່ໃຫ້ສູງ ມາຄ້ຳມາຄູນ ມາຢູ່ນຳພໍ່ນຳແມ່ກໍດີ. ອັນນີ້ຄືຫຍັງ? ໃຫ້ໃຫຍ່ໃຫ້ສູງ ອັນນີ້ ອັນໃສ່ໝາກບານລູກເດ້ ເບິ່ງນ້ອງດູລູກ ໃສ່ນ້ອງເດ້ ນ້ອງຟ້າໃສ ຊິເບິ່ງນ້ອງດູລູກ ນີ້ ເບິ່ງນ້ອງແດ່. ມາທັງເງິນທັງຄຳໄດ໋ນີ້ ມາທັງລູກສາວລະ ໂດຍ ລູກສາວເດີ ມາຮັບ ເອົາ ມັດແຂນເອົາເບື້ອງນີ້ ມັດແຂນ ມັດເບື້ອງນັ້ນແດ່ ຖ່າຍຮູບນັ້ນລະ ມັດເບື້ອງນັ້ນເດີເຈົ້າເດີ ບອກໃຫ້ຜົວ ໃຫ້ໃຫຍ່ໃຫ້ສູງມາຄ້ຳ ມາແມ່ລູກ ຄ້ຳມັນກະແດງເນາະ. ເອົາ ຜູ້ໃດທີ່ເຫັນຄລິບນີ້ກໍຂໍຝາກໄລຝາກແຊເນາະ ຖືວ່າເປັນ ໂອ້ຍ ເພິ່ນ ໂພສຟ້າໃໝ່ຂອງ ອ້າວ ນ້ອງເພິ່ນເນາະ. ເບິ່ງນີ້ກໍໄດ້ຊະ ເພິ່ນເດ້ ກໍ ອ້າວ ຕັ້ງຊື່ໃຫ້ເພິ່ນແລ້ວວ່ານາງຟ້າໃສເນາະ ກໍເປັນຟ້າໃໝ່ຈາກຟ້າທີ່ຄ່ຳທີ່ມືດ ກໍມື້ນີ້ກໍມາຢູ່ເປັນລູກເປັນເຕົ້າ ລ້ຽງງ່າຍເດີ ໃຫຍ່ສູງ ໃຫຍ່ສູງເດີ ລ້ຽງພໍ່ລ້ຽງແມ່ ມາຄ້ຳມາຄູນເດີ ອີ່ຫຼ້າເດີ. ນອນຂະໜາດເລີຍ ມີແຕ່ນອນ ບໍ່ແອະບໍ່ເອີແອງ ເນາະ ເອົາມືກາຍໜ້າຜາກແລ້ວບັດນີ້ ເອົາ ຕອນວ່າເພິ່ນວ່າຊິລ້ຽງເອົາ ບໍ່ໃຫ້ໃຜຫັ້ນນະ ຍິ້ມ ແລ້ວເປັນແນວໜຶ່ງ ບໍ່ແລ້ວແຫຼະ ເວົ້າວ່າ ໄອ້ນ້ອງເຂົາເຈົ້າວ່າ ດຽວຊິໃຫ້ອັນນ່າ ຄັນໃຫ້ອັນບໍ່ຕຽງແຫຼະ ແລ້ວໃຫ້ຫັ້ນນະ ຍິ້ມ ຍິ້ມ ຍິ້ມແທ້ຍິ້ມວ່າ ເຈົ້າວ່າ. ມາມັດ ນອນ ນອນຂະໜາດເລີຍ ຮະ ໂດຍ ເອົາລະນ້ອຍ ຫວີຜົມໃຫ້ພໍ່ແດ່ ເອົາມັດເອົາແມ່ ມັດເອົາລູກກ່ອນນະ ຕາຍແລ້ວກະເພາະຂຶ້ນ ກະເພາະກິນເຂົ້າຄາບດຽວ ໄປເຂົາກໍບໍ່ໄດ້ຫາ ແຕ່ບໍ່ໄດ້ມີ ແນວເຂົາບໍ່ມີວິສັງ ໄດ້ຕັ້ງ 7 ແສນ ດຽວເພິ່ນເບິດສາມປ່ອງລະຂາໄປ ມາຄ້ຳມາຄູນເອົາເງິນເອົາຄຳ ມາຄ້ຳມາຄູນມາເດີ ມາໃຫຍ່ມາສູງເດີ ເບິ່ງອັນເຖົ້າແດງໄດ້ອັນ ຂໍ້ຕໍ່ແຂນ ເອົາໂຊກຕີນໃສ່ມື ເອົາ ເບິດຫຼາຍເຕີບແຫຼະ ເບິດຫຼາຍປ່ອງນະເຖົ້າແດງ ເອົາໂຊກ ເບື້ອງໜຶ່ງໃສ່ໂຊກມື ເບື້ອງໜຶ່ງໃສ່ໂຊກຕີນ ເຖົ້າແດງໃສ່ ໂຊກຕີນເປັນໂຊກມື ໂຊກມືເປັນໂຊກຕີນ ໃຫຍ່ໃຫ້ສູງ ໃຫ້ ແຮງອັດໜ້າໄວ້ ແຮງອັດໜ້າໄວ້ ຂາຍຄູນ ອາຍກ້ອງບໍ່ເຮີ້ຍ ຈັ່ງຊີ້ ອາຍກ້ອງບໍ່ ຈັ່ງຊີ້ ຄືວ່າອັດໜ້າອັດຕາແທ້ ເອົາ ໃຫ້ໃຫຍ່ໃຫ້ສູງເດີ ເອົາ ໂອ້ ອາຍ ອາຍ ຢ່າເປັນສາວຂີ້ອາຍແມ້ ສາວຟ້າໃສຂີ້ອາຍ ອາຍເນາະ. ພຸ້ນນະ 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 ນ້ອຍຫັ້ນແດ່ ເພິ່ນ ເພິ່ນເຫຼື້ອມຕາຕິບໍ ເນາະ ຢ້ານເຫຼື້ອມຕາ ຢ້ານເຫຼື້ອມຕາບໍ ດອກໄຟແຈ້ງພຸ້ນ ເຫຼື້ອມຕາ ໃຫ້ຜູ້ເບິ່ງແດ່ ໃຫ້ຜູ້ເບິ່ງແດ່ນະ ນັ້ນນະ ໄປປົກໄວ້ ເລາະຢູ່ເນາະ ປາແດງ ເຈັບເອົາລົດ ເອົາມືປົກໄວ້ເດີ ເອື້ອຍມັນກໍນ້ອຍໆໜຶ່ງ ເອື້ອຍມັນ ດັງກໍມັນໃຫຍ່ ຂີ້ສົກມັນງາມເດ້ ດັງນະກະສະອອນເດ້ ໂຄມາໂດ ເອົາຍຸງແບບ ເອົາ ເອົາ ກະໄດ້ແນວ ມາ ພໍ່ແນວແມ່ມາແຖວນີ້ແຫຼະ ເດຊາ ອັນນີ້ເພາະມັນຈະກິນ ເດ້ ອ້າວ ມາຂາຍໜ້າຂ້ອຍແທ້ ດູດບໍ່ທັນ ດູດຢູ່ດີໆກໍລົດ ໃສ່ອີກ ເພິ່ນດູດຫຼາຍແລ້ວເພິ່ນກືນບໍ່ທັນ ເອົາ ເອົາແຮງນີ້ຢ່າ ໜ້າເຮົາສອງນິ້ວນີ້ ເວນິດຕິ. ໂອ້ຍ ເວນອກເວນິດຫຍັງ ອີຂີ້ເມກ ມານຳເມກ. ແມ່ນຫຍັງອັນນີ້ ເປັນຮູຢູ່ບັດນີ້. ເພິ່ນເອົາອັນນັ້ນເຈາະເດ້. ອັນນີ້ເດ້. ເອີ ບໍ່ຮູ້ ຕົວນັ້ນບໍ່ແມ່ນ. ເອົ້າ ມາຮອດເຮືອນແລ້ວພີ່ນ້ອງເອີຍ. ເຈາະໃຫ້ຮູໃຫຍ່ພຸ້ນເນາະ. ເຮັດແລ້ວມັນບໍ່ມີແຮງ. ຂອບໃຈທຸກຄົນ. ທີ່ຈິງກະຖ້າລໍຕິດຕາມເບິ່ງວ່າພວກເຮົາຊິເອົາເພິ່ນລົງໄປອົບຕື່ມ. ເອົາຕົວນ້ອຍ.